ມີລູກຄ້າຫຼາຍຄົນຖາມຂ້າພະເຈົ້າວ່າ ເຈົ້າເຄີຍມີປະສົບປະການເຮັດວຽກຫຍັງແດ່ ເຈົ້າຄືສອດໄດ້ທຸກເລື່ອງແທ້? ອັນນີ້ແມ່ນປະສົບປະການໃນການເຮັດວຽກທັງໝົດຂອງຂ້າພະເຈົ້າເນາະ. ຂ້າພະເຈົ້າເກີດຢູ່ບ້ານເມືອງແວນ ເມືອງຊຳເໜືອ ແຂວງຫົວພັນເນາະ ແລ້ວກໍມາຮຽນຢູ່ໂຮງຮຽນ ມ.ປາຍ ສີນາກ ມຊ ເນາະ ແລ້ວກໍໄປຮຽນຕໍ່ຢູ່ມະຫາໄລນານາຊາດປັກກິ່ງນະ ແລ້ວກໍມະຫາໄລໂທລະຄົມປັກກິ່ງ ເປໂຢເນາະ ແລ້ວກໍຈົບມາ 2008 ກໍມາເຮັດວຽກຢູ່ບໍລິສັດຮວາເວເທັກໂນໂລຢີນະ ຫຼັງຈາກເຮັດວຽກໄດ້ 2 ປີ ກໍມາ 2010 ເຖິງ 2011 ກໍມາເຮັດວຽກເປັນພາດເນີເນາະ ເປັນຄູ່ຮ່ວມທຸລະກິດກັບ VK Auto ເນາະ ແລະ ຂ້າພະເຈົ້າກໍໄດ້ມີບໍລິສັດຈົງຊິງການຄ້າເນາະ ແລ້ວກໍບໍລິສັດລາວທຽນເວເນາະ ເປັນບໍລິສັດກະສິກຳເນາະ ສົ່ງເສີມກະສິກຳ ບໍລິສັດ Star Trade ເນາະ ບໍລິສັດເລື່ອງເທັກໂນໂລຢີເນາະ ບໍລິສັດ Cosdot ກໍແມ່ນການນຳເຂົ້າສົ່ງອອກເນາະ ບໍລິສັດກະສິກຳລາວລົງທຶນເນາະ ເປັນການນຳເຂົ້າສົ່ງອອກສິນຄ້າເນາະ ກະສິກຳ ແລ້ວກໍລອງແວນເອໂຄໂນມິກນະ ອັນນີ້ເປັນແຜນອະນາຄົດເນາະ PNM ເນາະ ອັນນີ້ເປັນບໍລິສັດຂອງຄອບຄົວເກົ່າ ອັນນີ້ໂຊກດີ .com ເນາະ ເປັນບໍລິສັດກ່ຽວກັບບໍລິການການທ່ອງທ່ຽວ ໂດຍສະເພາະແມ່ນປະເພດພາຫະນະຂົນສົ່ງເນາະ ມວນຊົນເນາະ ເປັນລົດເປັນຫຍັງ ບໍລິສັດໄປໂຊະເນາະ ອັນນີ້ແມ່ນອະນາຄົດເນາະ ອັນນີ້ເລື່ອງກະສິກຳເນາະ ເລື່ອງແພລດຟອມກະສິກຳ ແລ້ວກະເປັນ ຫ້ວຍ ເປັນຈັ່ງຊີ້ ແລ້ວກະເປັນ ເຫັນບໍ່ ມັນມີກະເດີບເນາະ ອັນນີ້ກະເດີບ ກະເດີບຢູ່ຊຳເໜືອ ເຮົາໄປເອົາເຄື່ອງກະສິກຳ ເຄື່ອງໄຮ່ເນາະ ANK Trade ເນາະ Investment ນະ ເປັນບໍລິສັດການລົງທຶນເນາະ ແລ້ວກະບໍລິສັດລາວລອງແວນທີ່ປຶກສານະ ອັນນີ້ຕັ້ງຢູ່ບ້ານນາໄພເນາະ ກັບບໍລິສັດຊີມໍເນາະ ຊີມໍເປັນບໍລິສັດອີຄອມເມີດແພລດຟອມອອນລາຍເນາະ ບໍລິສັດບິສແລນເປັນບໍລິສັດອະສັງຫາເນາະ ໂດຍສະເພາະແມ່ນການເຊົ່າເຮືອນເນາະ. ທັງໝົດນີ້ເນາະ ທັງໝົດນີ້ເປັນປະສົບປະການຂອງຂ້າພະເຈົ້າເນາະ ຍັງຊິຂຶ້ນຕໍ່ໄປພຸ້ນນີ້ 80 ປີຢູ່ເທິງດອກໄຟພຸ້ນແຫຼະ.